ມີນັກປາດເຂົາເຈົ້າຂຽນວ່າ ສິ່ງທີ່ເຊື່ອງບໍ່ໄດ້ຄື ດວງຈັນ, ພະອາທິດ ແລະ ຄວາມຈິງ. ເພາະສະນັ້ນ ຖ້າຫາກວ່າມີບາງຄົນເຮັດຜິດເນາະ, ເຮົາບໍ່ຈຳເປັນໄປບອກຄົນອື່ນວ່າຜູ້ນີ້ເຮັດຫຍັງຜິດເນາະ, ມື້ໜຶ່ງເຂົາເຈົ້າກໍຫາກຈະຮູ້ຄວາມເປັນຈິງເອງ. ແທນທີ່ເຮົາຈະໄປເບິ່ງຂໍ້ເສຍຂອງຄົນອື່ນ, ເຮົາເອົາເວລາມາເບິ່ງຂໍ້ເສຍຂອງຕົວເອງ ແລະ ກະເອົາສິ່ງນັ້ນມາພັດທະນາເນາະ, ເພາະວ່າເຮົາກໍຈະບໍ່ແມ່ນຄົນທີ່ສົມບູນແບບ, ບໍ່ມີໃຜທີ່ຈະສົມບູນແບບເນາະ. ຂະໜາດນັກບວດ ຫຼືວ່າຄູບາ ເພິ່ນຍັງເຄີຍມີອະດີດເນາະ. ນັກໂທດກໍຕ້ອງມີອະນາຄົດເຊັ່ນດຽວກັນ. ສິ່ງທີ່ນ້ຳຝົນຢາກບອກມື້ນີ້ກໍຄື ເຮົາບໍ່ຈຳເປັນຕ້ອງໄປເວົ້າໃຫ້ໃຜວ່າເຂົາເຈົ້າເປັນແນວໃດ, ແຕ່ເຮົາໃຊ້ເວລາໂຕນັ້ນມາພັດທະນາຕົວເອງດີກວ່າ.